ວັດປ່າວິໂມກຂະວະນາລາມ ຊຳປາກແຮດ ເຊິ່ງໄດ້ເປີດງານປະຕິບັດທຳກຳມະຖານປະຈຳປີ 2025 ເຊິ່ງເພື່ອເປັນການມາຮ່ວມກັນຈະເລີນຮອຍຕາມຄຳສອນຂອງພະຜູ້ມີພະພາກເຈົ້າ, ພ້ອມທັງອົບຮົມສິນ ສະມາທິ ປັນຍາ ແລະ ກຽມສົ່ງທ້າຍປີເກົ່າຕ້ອນຮັບປີໃໝ່ເປັນເວລາ 7 ວັນ. ງານປະຕິບັດທຳກຳມະຖານດັ່ງກ່າວແມ່ນຈັດຂຶ້ນເພື່ອເປັນການສົ່ງເສີມພະພຸດທະສາສະໜາ, ສືບທອດງານປະຕິບັດທຳປະຈຳປີຂອງວັດ, ເປັນການຮັກສາໄວ້ເຊິ່ງຫຼັກພະທຳຄຳສອນຂອງພະພຸດທະອົງ ແລະ ຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ທີ່ຕິດພັນກັບຫຼັກພະພຸດທະສາສະໜາຂອງປວງຊົນລາວເຮົາເອົາໄວ້ ແລະ ທັງເປັນການເຕົ້າໂຮມຄວາມສາມັກຄີຂອງພຸດທະສາສະນິກະຊົນບັນດາເຜົ່າ, ໂດຍອີງຕາມທຳມະນູນສົງລາວ ພ.ສ. 2561 ມາດຕາ 29 ພາລະບົດບາດ, ສິດ ແລະ ໜ້າທີ່ຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຂໍ້ທີ 5 ວ່າດ້ວຍການຮັບຜິດຊອບຈັດຕັ້ງໜ່ວຍງານສຶກສາອົບຮົມ, ເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ໃຫ້ແກ່ພະສົງ, ສາມະເນນ, ເຍົາວະຊົນ ແລະ ອະນຸຊົນ, ລວມທັງຜູ້ກຳລັງຖືກຄຸມຂັງດັດສ້າງ, ພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ. ອີງຕາມແຜນດຳເນີນໂຄງການປະຕິບັດທຳປະຈຳປີ 2025 ຫາ 2026 ຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ດັ່ງນັ້ນ, ມາໃນວັນທີ 22 ທັນວານີ້ ຢູ່ທີ່ວັດປ່າວິໂມກຂະວະນາລາມ ຊຳປາກແຮດ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ເປີດງານປະຕິບັດທຳກຳມະຖານປະຈຳປີ 2025 ຂຶ້ນຢ່າງເປັນທາງການ, ໂດຍໄດ້ຮັບການເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ອົງການພຸດທະສາສະໜາສຳພັນລາວ, ພະອາຈານບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພ້ອມດ້ວຍພະເຖລານຸເຖລະ, ຄະນະຮັບຜິດຊອບໂຄງການ ຝ່າຍຄາລະວາດ ເຂົ້າຮ່ວມໂດຍ ທ່ານນາງ ຂັນທິດາ ຈັນພິມພາ ຮອງປະທານແນວລາວສ້າງຊາດເມືອງຫາດຊາຍຟອງ, ມີແນວລາວສ້າງຊາດບ້ານ, ອຳນາດການປົກຄອງທ້ອງຖິ່ນ, ຕະຫຼອດຮອດປະຊາຊົນຊາວພຸດ ແລະ ນັກປະຕິບັດກຳມະຖານເຂົ້າຮ່ວມ. ເຊິ່ງພະອາຈານ ທະວີໄຊ ພູມປະເສີດ ເຈົ້າອະທິການວັດປ່າວິໂມກຂະວະນາລາມ ຊຳປາກແຮດ ໃນນາມອົງນຳພາຈັດຕັ້ງຄັ້ງນີ້ ໄດ້ລາຍງານ ແລະ ໃຫ້ສຳພາດຕໍ່ສື່ມວນຊົນວ່າ ງານປະຕິບັດທຳກຳມະຖານຄັ້ງນີ້ແມ່ນຈັດເປັນເວລາ 7 ວັນ ໃນລະຫວ່າງວັນທີ 22 ຫາ 28 ທັນວາ 2025 ເພື່ອເປັນການສືບສານ ຫຼື ສືບຕໍ່ໃນການຈັດງານປະຕິບັດທຳປະຈຳປີຂອງວັດ ທີ່ໄດ້ຈັດມາເປັນເວລາຫຼາຍສິບປີ, ໂດຍໃນມື້ທຳອິດ ກໍຄືມື້ເປີດງານ ກໍໄດ້ມີພິກຂຸສາມະເນນ ພໍ່ຂາວພໍ່ຊີ ແມ່ຂາວແມ່ຊີ ມາເຂົ້າຮ່ວມຈຳນວນເກືອບ 200 ກວ່າຊີວິດ ເພື່ອພ້ອມກັນຮ່ວມຈະເລີນຮອຍຕາມຄຳສອນຂອງພະຜູ້ມີພະພາກເຈົ້າ, ພ້ອມອົບຮົມສິນ ສະມາທິ ປັນຍາ ແລະ ກຽມສົ່ງທ້າຍປີເກົ່າຕ້ອນຮັບປີໃໝ່ ດ້ວຍການມາທຳກິດອັນເປັນກຸສົນ. ກໍເນື່ອງຈາກວັນນີ້ກໍເປັນຈັດງານເນາະ ປະຕິບັດທຳຂອງວັດປ່າຊຳປາກແຮດເນາະ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ ກໍເພື່ອຈຸດປະສົງ ກໍເພື່ອການດຳລົງໄວ້ເຊິ່ງພຸດທະສາສະໜາເນາະ ຈຸດປະສົງກັນກໍເພື່ອເຮັດໃຫ້ມີຄວາມສາມັກຄີໃນບັນດາພຸດທະບໍລິສັດທັງຫຼາຍ. ຈຸດປະສົງກໍເພື່ອການໄດ້ຝຶກຝົນອົບຮົມພະສົງສາມະເນນ ພໍ່ຂາວ ແມ່ຂາວ ແມ່ຊີ ແລະ ກໍຜູ້ມາປະຕິບັດທຳ ແລະ ກໍຈຸດປະສົງເພື່ອເຮັດໃຫ້ງານດັ່ງກ່າວນີ້ເປັນການປະຕິບັດທຳປະຈຳປີຂອງທຸກໆປີເນາະ ເພື່ອໄດ້ສືບທອດພຸດທະສາສະໜາ. ທີ່ຈິງການປະຕິບັດທຳທີ່ຈັດມານີ້ ຕັ້ງແຕ່ພະອາຈານໃຫຍ່ພູມ ເດດວົງສາ ທີ່ເພິ່ນນຳພາຈັດມານີ້ ຕັ້ງແຕ່ປີ 1900 ເອີ້ນວ່າ 89 ນັ້ນແຫຼະ ເພິ່ນກໍຍຶດຖືໃນການປະຕິບັດທຳນີ້ເປັນຫຼັກໄວ້ເນາະ ເພື່ອວ່າເພື່ອຊົງໄວ້ເຊິ່ງຫຼັກທຳຄຳສອນໃນພຸດທະສາສະໜາ ເພື່ອໃຫ້ຄົນລຸ້ນຫຼັງໄດ້ຮູ້ຈັກ ແລ້ວກໍສືບທອດກັນຕໍ່ໄປ. ແລ້ວມັນເປັນສະຖານທີ່ທີ່ວ່າສັບປະຍະສຳລັບຜູ້ມາປະພຶດປະຕິບັດທຳເນາະ ມັນກະໃນການສະຖານທີ່ກະສະດວກສະບາຍ ແລ້ວກະມີປ່າໄມ້ ມີຕົ້ນໄມ້ທີ່ມີຄວາມຮົ່ມເຢັນ ທີ່ເຮັດໃຫ້ຈິດໃຈຂອງຄົນນັ້ນ ເອີ້ນວ່າມີຄວາມສະຫງົບຮົ່ມເຢັນໄປນຳ. ຄາດວ່າກະຊິບໍ່ຫຼຸດ 100 ປາຍຂຶ້ນເມືອເນາະ ຈົນຮອດ 400-500 ທ່ານຢ່າງສູງສຸດ. ແຕ່ເພາະການປະຕິບັດທຳໃນຄັ້ງນີ້ກໍໃຊ້ເວລາພຽງແຕ່ 7 ວັນ. ສ່ວນຫຼາຍກໍແມ່ນປະຊາຊົນ ຫຼືວ່າພະສົງສາມະເນນທີ່ໃນທົ່ວໆໄປເນາະ ບໍ່ວ່າພາຍໃນນະຄອນຫຼວງ ຫຼືຕ່າງແຂວງ ຫຼືຕ່າງເມືອງ ທີ່ຕ່າງບ້ານທີ່ມີຈິດສັດທາເນາະ ທີ່ເຂົ້າມາຮ່ວມ. ສຳລັບອັນຜູ້ທີ່ຈະມາປະພຶດປະຕິບັດທຳເນາະ ເພາະວ່າພຽງແຕ່ວັດ ພຽງແຕ່ສະຖານທີ່ເນາະ ສ່ວນຍາດໂຍມກໍຕ້ອງໄດ້ມີການກຸ້ມຕົນເອງເນາະ ໃນການເຄື່ອງໃຊ້ສອຍ ຫຼືເຄື່ອງໃຊ້ປະຈຳວັນຂອງເຮົາ ກໍເພື່ອໄດ້ຕຽມພ້ອມໃນການທີ່ມາປະພຶດປະຕິບັດທຳໃນແຕ່ລະວັນເນາະ ກໍມາໄດ້ ເພາະວ່າກໍໄດ້ມາຟັງທຳກໍໄດ້ ໃນເວລາຕອນແລງກໍໄດ້ ຫຼືມາມື້ໜຶ່ງກໍໄດ້ ຫຼືໄດ້ມາຟັງແລງໜຶ່ງກໍໄດ້ ຫຼືຈະຢູ່ຕະຫຼອດງານກໍແຮ່ງເປັນການດີເນາະ. ໃນໂອກາດນີ້, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຍັງໄດ້ເທດສະໜາສັ່ງສອນ ແລະ ຝາກຝັງໃຫ້ຜູ້ທີ່ເຂົ້າຮ່ວມປະຕິບັດກຳມະຖານໃນຄັ້ງນີ້ ຈົ່ງຕັ້ງຈິດຕັ້ງໃຈໃນການປະຕິບັດ ເພື່ອໃຫ້ບັນລຸຕາມຈຸດປະສົງທີ່ຕັ້ງໃຈເຂົ້າມາຮ່ວມໃນງານ ກໍຄືການໄດ້ຮູ້, ໄດ້ສຶກສາ ແລະ ປະຕິບັດຕາມຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ໃຫ້ເກີດປະໂຫຍດແກ່ຕົນເອງ ແລະ ຖ້າຫາກປະຊາຊົນຊາວພຸດທ່ານໃດຢາກຈະຮ່ວມງານດັ່ງກ່າວ ກໍສາມາດເດີນທາງມາຮ່ວມໄດ້ຕາມຄວາມສະດວກ ຕະຫຼອດການຈັດງານ 7 ວັນ.